ອັບເດດໄກ່ຕໍ່. ນີ້ລູກໄກ່ປ່າ ຕາຍໝົດອ້າຍນ້ອງເອີຍ ອອກມາສາມສີ່ຊໍ່. ບໍ່ແມ່ນໄກ່ປ່າແທ້ເດີ ລູກໄກ່ປ່າທີ່ວ່າພໍ່ພັນລະໄກ່ປ່າແທ້ ແມ່ພັນລະໄກ່ຕໍ່. ບໍ່ແມ່ນລູກໄກ່ຕໍ່ເດ້ ລູກໄກ່ປ່າ. ໄກ່ປ່າທີ່ໄດ້ມາຈາກປ່າລະເອົາມາ ມັນເຊີງໄກ່ບ້ານ ໄກ່ຕໍ່. ແຕ່ວ່າຕອນນີ້ມັນລັກໜີລະ ເອົາມັນອອກມາຕາກແດດໜາວ ໃສ່ດອກໄຟໃສ່ກາງຄືນ. ລູກໄກ່ປ່າ ເມື່ອຄືນນີ້ກໍຟັກແມ່ໜຶ່ງ ແຕ່ວ່າໄກ່ປ່າແທ້ ລັກໜີລະ. ອັບເດດໄກ່ຕໍ່ ເຫຼືອໜ້ອຍດຽວ ໄກ່ 40 ປາຍໂຕ ເຫຼືອໄກ່ຫ້າຫົກໂຕດຽວນີ້. ຫວຽດນາມຊື້ເອົາໄປໝົດເລີຍ ຂັນມ່ວນ. ອາບນ້ຳເມື່ອກີ້ນີ້ຫາງຍັງຢູ່. ຫາກະມັດນີ້ ກະຈັບຂຶ້ນຄອນ ຫາງງາມ. ແລ້ວໄກ່ຈັກໂຕ ໜຶ່ງ ສອງ ສາມ ສີ່ ຍັງໄກ່ເຈັດໂຕ ສາມ ໄກ່ຕໍ່ແທ້ ໄກ່ 40 ປາຍ ແລ້ວໄກ່ເຈັດໂຕ. ຫວຽດນາມຊື້ເມືອບ້ານໝົດ ຫວຽດນາມຊື້ເມືອບ້ານມັນໝົດເລີຍ ເຫຼືອແຕ່ຄອນຫ້າງແຖວພຸ້ນກໍໄດ້. ຍັງບໍ່ທັນໄດ້ຕໍ່ ໄກ່ໃໝ່ຍັງບໍ່ທັນໄດ້ເອົາໄປ. ມື້ນີ້ 15 ຄ່ຳບໍ່ໄດ້ໄປຊ້ຳ. ນີ້ລີລາເພິ່ນໃຊ້ໄດ້ ໄກ່ຍັງນ້ອຍ ໄກ່ປີນີ້ ໄກ່ 7-8 ເດືອນ. ມັນຈະເຂົ້າປີແລ້ວລະ ຕົວນີ້ກໍໄດ້. ຕົວນັ້ນນ້ອຍແທ້ ຕົວນັ້ນ. ຕົວນີ້ຂັນມ່ວນ ຫາງບໍ່ງາມຕົວນີ້ ຫຼືວ່າເປັນນຳເອົາເຂົ້ານີ້ບໍ? ແລ້ວຈຶ່ງຈັບຂຶ້ນຄອນຕົວນີ້ກໍໄດ້. ແປດເອີດເຕີດ. ໄກ່ປ່າມັນອີກຂັງນີ້ລະ ມັນລັກໜີ ລະເອົາໄກ່ຕໍ່ເຂົ້າມາໃສ່. ໄກ່ 40 ປາຍໂຕ ຂາຍບໍ່ແພງອ້າຍນ້ອງເອີຍ ໂຕ 700-800 ໂຕລະພັນ. ຫວຽດນາມຊື້ກ້ຽງຕັບ ຫວຽດນາມຊື້ມາບ້ານມັນ. ພາມາເບິ່ງໄກ່ແມ່ ແມ່ໄກ່ຕໍ່ ພໍ່ໄກ່ປ່າ ກຳລັງຟັກໄຂ່ ຂອງແທ້ເລີຍ. ຕົວພໍ່ມັນລັກໜີລະ ບໍ່ລັກໜີກໍ ມັນເຊີງໄດ້ສີ່ຫ້າເທື່ອແລ້ວ ມັນຕາຍໝົດລູກມັນ. ປະໃຫ້ແມ່ມັນລ້ຽງທຳມະຊາດລະຕາຍ. ໄກ່ຢູ່ໃນນີ້ບັກຫຼາຍໆໝົດ ແຕ່ນ້ອງລາວສູງມາຊື້ໝົດ. ຕົວນີ້ອີກໂຕ ໝົດເຂົ້າກິນບໍ່ຫຳ ນ້ຳກິນກໍໝົດ. ຫາງງາມ. ໄກ່ບໍ່ທັນໄດ້ຕໍ່ ໂຕຕໍ່ລະມັດໄວ້ຢູ່ພຸ້ນ. ເຂົ້າມາເກືອກ່ອນ. ເຂົ້າເປືອກ ຕໍ່ສອງ ໄກ່ເອົາໄວ້ຕໍ່ສອງໂຕ. ເປີດນ້ຳ. ເສຍດາຍໄກ່ປ່າລັກໜີ ລ້ຽງໄວ້ 2 ປີລະ ມັນລັກໜີຈອກແຈຫັ້ນ ນີ້ ປ່ອງໂປດ ໄກ່ຕໍ່ພໍ່ພັນ. ໝູ່ມັນຕອດຫົວເປິກໝົດ ກໍເລີຍຈັບໃຫ້ພໍ່ພັນ ສາຍເຕ້ຍນ້ອຍ. ຫ້າວດີຂະໜາດໄກ່ໂຕນີ້. ໂອ້ ຍັງບໍ່ທັນຮູ້ຂຶ້ນເລີຍນະ ຕົກລົງໄປມີໂອກາດຫົວຢ່ອນ. ໂຕກໍຢ່າລົງມາແຫຼະ.